ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງສາລະວັນ ເປີດຂະບວນການແຂ່ງຂັນກິລາດອກປີກໄກ່ ເພື່ອສະເຫຼີມສະຫຼອງວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ 14 ເມສາ ປີ 1995 ຫາ 14 ເມສາ 2026 ໃນວັນທີ 27 ມີນານີ້ ທີ່ສະໜາມກິລາດອກປີກໄກ່ແຂວງ ໂດຍການເປັນປະທານຂອງທ່ານ ຈັນທະວອນ ດວງປັນຍາ ກຳມະການພັກແຂວງ, ເລຂາຄະນະບໍລິຫານງານຊາວໜຸ່ມແຂວງ, ປະທານສະຫະພັນກິລາດອກປີກໄກ່ແຂວງສາລະວັນ, ເປັນກຽດເຂົ້າຮ່ວມຂອງທ່ານ ແອ ປີຊານ ຫຼານນາຂວາງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີແຂກທີ່ຖືກເຊີນຈາກພະແນກການອ້ອມຂ້າງແຂວງ, ຄະນະນຳສະຫະພັນ 16 ສະຫະພັນກິລາທົ່ວແຂວງ, ຄະນະຮັບຜິດຊອບກິລາດອກປີກໄກ່ ພ້ອມດ້ວຍນັກກິລາເຂົ້າຮ່ວມ. ທ່ານ ຈັນທະວອນ ດວງປັນຍາ ໄດ້ກ່າວຈຸດປະສົງຂອງການຈັດງານໃນຄັ້ງນີ້ ເພື່ອສ້າງຂະບວນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ ໃຫ້ເປັນຂະບວນການຟົດຟື້ນ ແລະ ຊຸກຍູ້ສົ່ງເສີມໃຫ້ຊາວໜຸ່ມໄວໜຸ່ມເຍົາວະຊົນຫັນມາຫຼິ້ນກິລາ ແລະ ເອົາໃຈໃສ່ໃນການຮັກສາສຸຂະພາບ, ເສີມສ້າງທັກສະ ເພື່ອຫ່າງໄກຈາກສິ່ງເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆ, ເພື່ອຮັດແໜ້ນຄວາມສາມັກຄີລະຫວ່າງນັກກິລາດອກປີກໄກ່, ພ້ອມກັນພັດທະນາກິລາດອກປີກໄກ່ແຂວງສາລະວັນໃຫ້ເຕີບໃຫຍ່ເຂັ້ມແຂງ, ທັງເປັນການຄັດເລືອກ, ເລືອກເຟ້ນເອົານັກກິລາທີ່ມີພອນສະຫວັນ ແລະ ມີຜົນງານດີເດັ່ນ ເປັນຕົວແທນໃຫ້ນັກກິລາດອກປີກໄກ່ຂອງແຂວງ ກະກຽມເຂົ້າຮ່ວມການແຂ່ງຂັນໃນລະດັບຕ່າງໆທົ່ວປະເທດ, ໂດຍສະເພາະແມ່ນນັກກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 8 ທີ່ແຂວງເຊກອງໃນປີ 2027 ແລະ ມະຫະກຳກິລາແຫ່ງຊາດທີ່ແຂວງຈຳປາສັກໃນປີ 2028. ການແຂ່ງຂັນຄັ້ງນີ້ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 60 ກວ່າຄົນ, 31 ທີມ ມາຈາກຮາກຖານຊາວໜຸ່ມກົມກອງ ແລະ ພາກສ່ວນທຸລະກິດ. ການແຂ່ງຂັນໄດ້ແບ່ງອອກເປັນສອງຮຸ່ນ ຄື ຮຸ່ນຊາວໜຸ່ມທົ່ວໄປ ໄດ້ແບ່ງອອກເປັນສອງສາຍ ຄື ສາຍ A ມີສີ່ຄູ່ ແລະ ສາຍ B ມີ 19 ຄູ່. ຮຸ່ນເຍົາວະຊົນທົ່ວໄປໄດ້ແບ່ງອອກເປັນສອງປະເພດ ຄື ຄູ່ຊາຍມີຫ້າຄູ່, ຄູ່ຍິງມີສາມຄູ່. ສຳລັບລາງວັນຊະນະເລີດທີ 1 ໄດ້ຮັບເງິນສົດ 1 ລ້ານກີບ ພ້ອມຫຼຽນຄຳ, ທີ 2 ໄດ້ 700,000 ກີບ ພ້ອມຫຼຽນເງິນ ແລະ ທີ 3 ໄດ້ຮັບເງິນ 300,000 ກີບ ພ້ອມຫຼຽນທອງ. ຜ່ານການແຂ່ງຂັນຊະນະເລີດຮຸ່ນທົ່ວໄປສາຍ A ຊະນະເລີດໄດ້ແກ່ທີມຄູ່ ທ້າວ ປຸນມີໄຊ ແລະ ໂອເວັນ ຈາກດ່ານສາກົນນາໄລ, ທີ 2 ແມ່ນທີມ ຫຼ້າ ແລະ ແອ ເມືອງເລົ່າງາມ, ທີ 3 ໄດ້ແກ່ທີມ ບັນດິດ ແລະ ຫັດສະດີ ຈາກລັດວິສາຫະກິດໄຟຟ້າລາວ ສາຂາແຂວງສາລະວັນ ແລະ ທີມ ພົງສະຫວັນ ແລະ ອາມມີ ຈາກບໍລິສັດໂຕຈະເລີນການຄ້າ. ສຳລັບສາຍ B ໄດ້ແກ່ທີມຄູ່ ທ້າວຊ້າງ ແລະ ລອດ ຈາກເມືອງເລົ່າງາມ, ທີ 2 ໄດ້ແກ່ທີມ ທ້າວດຳ ແລະ ຕ້ວນ ເມືອງເລົ່າງາມ, ທີ 3 ຮ່ວມທີມ ທ້າວຕຸລີ ແລະ ໄຊ ຈາກໂຮງແຮມວິກຕໍລາ ແລະ ທີມ ທ້າວອາ ແລະ ບີ ຈາກດ່ານສາກົນນາໄລ. ສ່ວນຮຸ່ນເຍົາວະຊົນຄູ່ຊາຍຊະນະເລີດໄດ້ແກ່ທີມ ທ້າວສະເປນ ແລະ ອາທິດ ໂຮງຮຽນ ມສ ອົງແກ້ວ, ທີ 2 ໄດ້ແກ່ທີມ ທ້າວກະລຸນາ ບວກອາເລັກ ມສ ອົງແກ້ວ, ທີ 3 ໄດ້ແກ່ທີມ ຂັນຄຳ ແລະ ໄຊປັນຍາ ແລະ ທີມ ວິລະຊົນ ແລະ ໄຊປັນຍາ ຈາກ ມສ ສາລະວັນ. ທີມຄູ່ຍິງຊະນະເລີດໄດ້ແກ່ທີມ ນາງເນີຍ ແລະ ນາງເຟືອງ ມສ ອົງແກ້ວ, ທີ 2 ທີມ ນາງຕຸກຕາ ແລະ ມົກດາວັນ ມສ ສາລະວັນ ແລະ ທີ 3 ໄດ້ແກ່ທີມ ນາງພານາວັນ ແລະ ນາງເສົາດາວັນ ມສ ອົງແກ້ວ. ໃນຕອນທ້າຍ ທ່ານ ຈັນທະວອນ ດວງປັນຍາ ແລະ ທ່ານ ແອ ປີຊານ ດ່ານນາຂວາງ, ທ່ານ ພົງສະຫວັນ ດວງສະຫວັນ ບໍລິສັດໂຕຈະເລີນການຄ້າ ແລະ ທ່ານ ສຸລິສັກ ໄຊປະເສີດ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ ກໍໄດ້ໃຫ້ກຽດມອບລາງວັນໃຫ້ນັກກິລາແຕ່ລະຮຸ່ນ.